ປໍ ເອົາສອງເອົາສາມເລີຍບໍ່? ມັນຈັ່ງເບິດໄວ. ເຈົ້າເອົາອັນດຽວ. ໂອ້ຍ ບໍ່ສ່ຳຮອດນ້ອງເນາະ. ເບິ່ງໜັກສ່ຳໃດ. ເບິ່ງ ແຕ່ວ່າຊິຖືຊ່ອຍ. ບໍ່ໜັກປານໃດຊະ ໄດ້ຢູ່ນີ້. ຖືຊ່ອຍນ້ອງເພິ່ນກ່ອນພີ່ນ້ອງ. ຖືວ່າອ້າຍລາວນີ້ກໍຜ້າແປ້ນນີ້ກໍໂອເຄເດ້ພີ່ນ້ອງເອີຍ ງາມດີເນາະ. ຮ້ອຍຢູ່ລາວຜ້າແປ້ນນີ້ກໍ. ຕູດໄປໃຫ້ມັນຄຸງພຸ້ນເລີຍ. ໃຊ້ລອຍລົງເລີຍບໍ່? ເລິກເລີຍ ມຸດເອົາເລີຍ. ແມ່ນເບິດແລ້ວບໍ່? ຍັງອັນໜຶ່ງ ໄມ້ຫາ. ໂດຍ ສະບາຍດີ ສະບາຍດີທັງນ້ອງບີເພິ່ນ ພີ່ນ້ອງ. ໂອ້ ເປັນແນວໃດ ເພິ່ນຢູ່ຢູ່ບໍ່? ເອົາເນາະ ພີ່ນ້ອງເອີຍ ມາຕໍ່ກັນອີກລອບເນາະ ພີ່ນ້ອງເອີຍ. ຫຼັງຈາກທີ່ໄປຊື້ຕະປົງຕະປູມາໃຫ້ທາງພໍ່ຊ່າງເພິ່ນເນາະ ພີ່ນ້ອງເອີຍ. ທາງພໍ່ນ້ອງລູກນ້ອງຕານເພິ່ນກໍກະກຽມຕັດໄມ້ໄວ້ເນາະ ພີ່ນ້ອງ. ຢຽບເລີຍເນາະ. ສະບາຍດີເດີ. ໂດຍ ໂດຍ ສະບາຍດີ. ມາແຕ່ໃສນີ້? ມາແຕ່ບ້ານ ມາແຕ່ບ້ານ. ໃສ ບໍ່ໄດ້ໄປຜ່າແລ້ວບໍ່ ໄມ້ອັນນັ້ນນະ? ໄມ້ນ້ອງສາວນະ? ແມ່ນ. ຍັງເລີຍ ຍັງບໍ່ແລ້ວເລີຍ. ເຮັດວຽກເຈົ້າຂອງກ່ອນເນາະ. ຫາມ ຫາມ ໜັກບໍ່? ໃສ ເຈົ້າກໍອວຍໄປຂ້າງໜ້າເດ້. ໃສ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ຍັງບໍ່ທັນໄດ້ໄປໃສ ຍັງຢູ່ນານ້ອງຕັນຄືເກົ່າ ພີ່ນ້ອງເອີຍ. ກຳລັງກະກຽມໄມ້ອີ່ຫຍັງໄວ້ ເພື່ອມື້ອື່ນ ພີ່ນ້ອງເອີຍ. ແລ້ວມັນທົ່ວ. ໂອ້ ເກັ່ງອີ່ຫຼີນາງນີ້. ໄປ ພໍດີບໍ່? ໂອ້ຍ ດີແລ້ວ. ໂອ້ ເອົາເລີຍ ໄປ. ນີ້ກະຊອງ ອັນນີ້ກະຊອງ ຊິໃສ່ທັງລຸ່ມບໍ່ ທັງເທິງບໍ່ໃສ່ບໍ່? ເອົາ ໂຕອັນຜ່າໄວ້ ອັນໂຕເອົາໄວ້ອັນນີ້ຊະ ໂຕໃດ? ໂຕໜ້າ 15 ນະ ໂຕນັ້ນແລ້ວ ກໍບໍ່ໄດ້ໃສ່ໂຕນີ້ບໍ່ຊະ? ໂຕນີ້ກໍໃສ່ພຸ້ນເລີຍ ໃສ່ໂຕນັ້ນໜ້າ 15 ຫົກໂຕ. ຮະ? ໄມ້ໜ້າ 15 ຫົກໂຕ. ອໍ ໂຕນັ້ນມັນ 5 ແມັດບໍ່ ໂຕນັ້ນ? ແມ່ນ ກໍພໍດີລື່ນມານີ້ ກໍພໍດີເຈົ້າວ່າໄລ່ສະກະໄດຫັ້ນເດ້. ອໍ ໃສ່ພໍດີຫົກໂຕໂຕນັ້ນ. ອໍ ໂອເຄ ໂອເຄ. ອັນໂຕທີ່ມັນລື່ນມາ ມັນຮອດ 6 ແມັດບໍ່? ບໍ່ຮອດ 5 ແມັດ 70. 5 ແມັດ 70. ໂອ້ ໂອເຄຊະ ໂຕນັ້ນ ຄອນມັນ 70. ໂອເຄ ໂອເຄ ໂອເຄ. ເບິ່ງຂ້ອຍກໍ ປ້າ ຕ້ອງແມ່ນຊົງນີ້ແຫຼະ ຂ້ອຍເວົ້າໄປ ປ້າ ຕ້ອງແມ່ນແນ່ໆວ່ະ. ໂດຍ. ເບິ່ງຖາມເບິ່ງ ຕ້ອງແມ່ນບໍ່ໄດ້ ມາປັບບໍ່ເລີຍ ໂດຍ ຂ້ອຍຊື້ເລກຂ້ອຍຖືກແລ້ວ. ຊື້ເດີມື້ນີ້ເດີ. ເປັນຊື່ຂ້ອຍ ຄືເປັນ ໂດຍ. ຂ້ອຍບໍ່ເຄີຍຊື້ແນວຢູ່ແນວກິນ ກິນຊື້ຢູ່. ໂດຍ. ເລກຂ້ອຍບໍ່ເປັນ. ຊື້ຢູ່ ເຮົາຫາກບໍ່ຖືກຈັກເທື່ອ. ມັນເທົ່ານັ້ນລະ ມັນບໍ່ໃກ້ແຫຼະ ເຮົາບໍ່ໄດ້ຕິດໜີ້ເຂົາ. ໂດຍ. ມີແຕ່ເຂົາຕິດໜີ້ເຮົາແລ້ວ. ອໍ ໂຕນັ້ນ ໂຕໜ້າ 15 ນະ ໄດ້ 5 ແມັດ 70 ບໍ່? ແມ່ນ. ອໍ ໂອເຄ ຄັກເລີຍຊະ. ເຫັນລົດບ່າວວີກາຍມານີ້ ລາວໄປ ອໍ ລາວໄປຫາທາງນ້ອງບຸນມີບຸນມາເພິ່ນ. ຢູ່ແຖວໃດນັ້ນ? ພຸ້ນ ຢູ່ພຸ້ນ. ໂອ້ ນີ້ ນີ້. ຖ້າລົດໄຖເພິ່ນບໍ່ຢ້ານຄ່ຳ ເດີນຂົນມາໄວ້ນະ. ຕິດໄວ້ນຳ ມີມັນສຸດຈັບຈັບໂລດ. ໂອ້ ໂອ້ ເນາະ. ຄັກແລ້ວ. ເອົາຄົນລະໂຕເລີຍບໍ່? ແມ່ນ ໃຄຢູ່ ມາຍ່າງເບົາຢູ່. ເຈີມາແດງຊິບໍ່ໄດ້ແລ້ວ. ໂອ້ ບໍ່ຈ້ຳຕອບປູນຕອບໜຶ່ງແລ້ວ. ວ່າເພິ່ນວາງເປັນໄກ. ໄມ້ອັນນີ້ມັນມີຈັກໂຕນີ້? ມີຫຼາຍໂຕຢູ່ເດ້ນີ້. ໃສ່ຫົກໂຕນີ້ແລ້ວ. ຫົກໂຕບໍ່? ເອົາ ອັນ ສອງ ສີ່ ສອງນີ້ ສອງ ສີ່ ຫົກໂຕນີ້. ອໍ ຫົກໂຕບໍ່? ອັນແບກໄປນະ ມັນບໍ່ແມ່ນບໍ່? ອໍ ຕັດໃນນີ້ນະ. ອໍ ໄມ້ຮ້ອຍບໍ່? ແມ່ນ ກໍຊິເອົາ ຊຸມນີ້ກໍສ່ຳກັນໝົດນັ້ນແຫຼະ ກໍໄວ້ໃຫ້ເພິ່ນຊອຍຂາວ ກໍໄວ້ ໂດຍ ຊີ້ງົວນີ້ນະ. ຊີ້ງົວ ຊີ້ ໂອເຄ ໂອເຄ. ຊຸມນີ້ກໍມັນກໍຊູຊີກັນ ຊິຕັດກັບໄມ້ພໍດີເພິ່ນເດີນ ພໍດີງາມນະ ພໍດີເສຍດາຍເນາະ. ເພິ່ນເພື່ອ 20 ເຊັນນັ້ນ ໄຄຢູ່. ກໍຍັງມີຢູ່ໄດ໋ ໄມ້ເອົາຂຶ້ນມາແລ້ວບໍ່ ຕາໜອງ? ຍັງຢູ່ໄດ໋ ຢູ່ໃນໜອງກະ. ໂອ້ ແລ່ນນະ ພີ່ນ້ອງເອີຍ ສົມເພິ່ນຢາກໄດ້ຢູ່ເດ້ ຫ້າວແທ້ເດ້. ຄືນີ້ ນີ້ຜູ້ ພໍ່ຊ່າງກໍດີໃຈແລ້ວວ່າ ເຈົ້າຫາຜູ້ມາຊ່ວຍ ເຈົ້າຂອງເພິ່ນກໍຊ່ວຍແລ້ວກໍ ໂອ້ຍ ຂ້ອຍກໍ ໂດຍ ແຮງນັ້ນແຫຼະ. ເຮັດໄດ້ລູກບັດນີ້ ຫາມບໍ່? ໄດ້ບໍ່? ບໍ່ໄດ້ ໄດ້ບໍ່? ຫາມກໍພໍ່ເຈົ້າ ໃຫ້ພໍ່ເຈົ້າແບກຫຼາຍ. ແປ້ນນີ້ຕໍ່ເອົາກໍໄດ້ ແປ້ນນີ້ເນາະ. ແປ້ນຕົວນີ້ແຫຼະ ເຈົ້າ ແປ້ນນີ້. ເອົາແປ້ນ ເອົາຕົວນ້ອຍນີ້ກໍໄດ້ນີ້. ເອົາໄປ ມັນຊິໄດ້ເຮັດຈ່າຍ. ເຮັດຈ່າຍ ໄປເວີຍ. ອຶບ ໂອ້ ໂອ້ຍ ໂອ້ ເດີ ໄປໂລດ. ແຂ້ງໄດ້ແຂ້ງຫົກຫຼືແຂ້ງເຈັດນີ້? ແຂ້ງຫ້າ ແຂ້ງຫົກນະ. ແຂ້ງຫ້າບໍ່? ຄືໃຫຍ່ແທ້. ແຕ່ກະຂາດ 4 ເຊັນ ໂອ້ ໜາພຸ້ນເນາະ. ຕະປູ 10 ທີ່ຕອກຕ່ຳໆ ໃຊ່ ເຈົ້າຄືບໍ່ຢືມລົດເພິ່ນແກ່ໄປໂລດ? ບໍ່ໄດ້ບໍ່? ຍັງໄປແກ່ບໍ່? ລົດເພິ່ນຍັງໄປແກ່ໄມ້ບໍ່? ລົດວ່າງຢູ່ບໍ່ຊະ? ຢ່າດອກ ໃຫ້ນ້ອງໆເພິ່ນທ່ຽວຂົນເອົາກໍໄດ້. ຈຸເຈົ້າແບກແຕ່ໂຕອັນ ໂຕຫົກໂຕມາແລ້ວກໍໄດ້ແຫຼະ. ນ້ອງເອີງນ້ອງຕັນແບກໄດ້ອີ່ດອກແປ້ນນີ້ເນາະ. ພີ່ນ້ອງ ເອົ້າ ມາແລ້ວບໍ່? ສະບາຍດີເດີ ນ້ອງໄຊເນາະ. ກັບນ້ອງວີ. ໂດຍ ແຕ່ນ້ອງວີເພິ່ນໄປຫາ ມານຳກັນ ນ້ອງບຸນມີບຸນມາ ມາຄົນລະເທື່ອ. ອໍ ໂດຍ ໂດຍ ດຽວເບິ່ງນ້ອງເພິ່ນຂົນໄມ້ຂົນຕອກກ່ອນ. ກະກຽມມື້ອື່ນເດີນ້ອງເດີ ຍົກເຮືອນ. ໂດຍ ໂດຍ ປະມານ 9 ໂມງເນາະ ປະມານ 9 ໂມງເຊົ້າເນາະ ຍົກເນາະ. ປະມານນັ້ນແຫຼະ. ໂດຍ 9 ໂມງນັ້ນແຫຼະ. ໂດຍ ຄັນມາທັນກະມາ. ຈັງຫວະ ຊິຕື່ນທັນ ກະພະຍາຍາມໃຫ້ທັນ. ຕື່ນທັນຢູ່ ຕື່ນນະ ແຕ່ວ່າເພື່ອຂີ່ລົດເນາະ. ໂດຍ ລົມຊ້ຳ. ອອກມາຈັກ 7 ໂມງຊະມື້ອື່ນ. ໂອ້ ໜາວຊ້ຳ. ໂທ ໂອ້ຍ ມັນຮ້ອນແລ້ວ. ໂອ້ ຮ້ອນ ຮ້ອນແລ້ວນີ້. ເຢັນຢູ່ໃດ໋. ອ້າຍກະຟັງເບິ່ງເນາະ ກະວ່າຊິມາ ຢາກມາໃຫ້ທັນຫັ້ນແຫຼະເນາະ. ໂດຍ ໂດຍ ຢາກມາໃຫ້ທັນຫັ້ນແຫຼະ. ມື້ອື່ນ ເພາະວ່າເພິ່ນຂຸດຂຸມຂຸດຫຍັງແລ້ວເບິດແລ້ວ ອ້າຍຊື້ຕະປຸງຕະປູມາກຽມ ກະກຽມໄວ້ເບິດລະ. ໂອເຄ ໂດຍ ໄປເບິ່ງນ້ອງເພິ່ນກ່ອນເດີ. ໂອເຄ ໂອເຄ. ຂະຫຍັນແທ້ເດ້ຜູ້ ປ້າ ເອົາຕົວຍາວເລີຍບໍ່? ເອົາ ມາ ມາ. ໂອ້ ສົມຢາກໄດ້ອີກເດ້ພີ່ນ້ອງເອີຍ ດີໃຈເດ້ເພິ່ນກະ ໂອ້ ເໜືອບມາເດ້. ແປ້ນປູພີ່ນ້ອງເອີຍ ແຕ່ແປ້ນຝານີ້ໜ້າຈະເອົາເປັນຝາໄມ້ກະຈາດເອົາພີ່ນ້ອງເອີຍ ເພາະວ່າຄັນເຮົາເອົາໄມ້ນີ້ກະເຮົາຕ້ອງໃຊ້ງົບເພີ່ມອີກພີ່ນ້ອງ ຟັງເບິ່ງເນາະ ຟັງເບິ່ງງົບນຳທາງບ່າວແກ້ວເພິ່ນຊິເຫຼືອເທົ່າໃດເນາະ. ແຕ່ວ່າທາງພໍ່ນ້ອງເພິ່ນວ່າຢາກໄດ້ ຄ່ອຍເດີ ຄ່ອຍເດີ ມັນແຕກເດີ ແປ້ນນະ ເຈົ້າຖິ້ມແຮງ ບໍ່ໄດ້ແປ້ນງາມເດ້ ຄ່ອຍເດີ ຫາມຊ່ອຍກັນ ມັນໜັກກະ ເອົາຄົນລະອັນເລີຍ ຄ່ອຍເດີ ແປ້ນແຕກບໍ່ໄດ້ເດ້. ຍ່າງນຳກໍບໍ່ທັນພີ່ນ້ອງເອີຍ ໂອ້ ແຂງແຮງຂະໜາດເລີຍ ແລ່ນຕຶດໆໆໆ ເນາະ ເອົາ ບຸກ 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 ມື້ອື່ນນີ້ກໍເຫັນຮູບເຫັນຮ່າງແລ້ວພີ່ນ້ອງເອີຍ. ປໍ ເອົາສອງເອົາສາມເລີຍບໍ່? ມັນຈັ່ງເບິດໄວ. ເຈົ້າເອົາອັນດຽວ ໂອ້ຍ ບໍ່ສ່ຳຮອດນ້ອງເນາະ. ເບິ່ງໜັກສ່ຳໃດ ເບິ່ງ ແຕ່ວ່າຊິຖືຊ່ອຍ ບໍ່ໜັກປານໃດຊະ ໄດ້ຢູ່ນີ້ ຖືຊ່ອຍນ້ອງເພິ່ນກ່ອນພີ່ນ້ອງ. ຖືວ່າອ້າຍລາວນີ້ກໍຝາແປ້ນນີ້ກໍໂອເຄເດ້ພີ່ນ້ອງເອີຍ ງາມດີເນາະ ຮ້ອຍຢູ່ລາວຝາແປ້ນນີ້ກໍ. ໂອ້ ຄືມາຫາຍ່າງຫັນແທ້ເຈົ້ານີ້ ຍ່າງນຳຈົນບໍ່ທັນ. ບໍ່ເມື່ອຍບໍ່? ເອົາ ຮັບນຳລະບ່າວແດ່. ເດ້ ພໍ່ເຈົ້າເອົາລົດໄຖມາແລ້ວຫາ ດຽວຊ່າງໃຊ້ລົດໄຖກໍໄດ້. ພໍ່ເຈົ້າໄປເອົາລົດໄຖແລ້ວ ດຽວຊ່າງຂົນຂຶ້ນລົດໄຖກໍໄດ້. ໂຕນີ້ໄມ້ຂາວບໍ່ ໂຕນີ້ນະ? ຄາງ ຄາງເນາະ ຂາວນີ້ຢູ່ເທິງບໍ່? ຂາວຢູ່ເທິງ ແມ່ນແຫຼະເນາະ ຄືຄາງເນາະ. ຄືກໍໄມ້ຄາງ ມີຊາຍ 5 ແມັດ. ອັນນີ້ 5 ແມັດ 70 ເນາະ. ແມ່ນ. ຊ່ຳເຈົ້າຊິຢູ່ບາດນີ້ ແມ່ນບໍ່? ແມ່ນບໍ່ ສຽງລົດໄຖພໍ່ເຈົ້າ? ບໍ່ແມ່ນ. ຮະ? ເດ້ຜູ້ ກໍແມ່ນແຫຼະ ນີ້ກໍແມ່ນ ແມ່ນແລ້ວ ແມ່ນແລ້ວ. ໄປຂີ່ລົດດີກວ່າ. ຫ້າວອີ່ຫຼີເພິ່ນນີ້ເນາະ. ເກັບໄວ້ເດີຕະປູ. 4 ແມັດເຕັມໆເລີຍບໍ່ນີ້ນະ? ແມ່ນ. ເຜື່ອ 2 ເຊັນ ເຜື່ອບໍ່ໄດ້ຫຼາຍ ເຜື່ອ 4 ເຊັນ. ໂດຍ. ທຳມະດາກໍ 4 ແມັດ 20 ໃຄຢູ່. ໂດຍ. ເຕັມເກັບເລີຍ. ໂດຍ. ກວ້າງເຕີບນະ. ໂອເຄແລ້ວ. ຫົວຖຽງຕົວນັ້ນນະ ຢ້ານມັນລົ້ມ ຢ້ານມັນລົ້ມແຮງ. ໂດຍ. ໂອ້ຍ ໃຫ້ເຈົ້າຂຶ້ນນອນ ເຈົ້າກ້າຂຶ້ນບໍ່ນີ້? ບໍ່ກ້າແລ້ວຂ້ອຍນີ້ ຫາງຍັງຕິງບໍ່ຈະໄດ້. ຂ້ອຍໄປຈະນອນໃນລຸ່ມແລ້ວວ່າລາວບໍ່ໃຫ້ນອນເລີຍ. ໂດຍ. ລາວກໍບໍ່ກ້າໃຫ້ນອນແຫຼະ. ເມື່ອເພິ່ນໄປຄອບພໍ່ບ້ານກໍບໍ່ເຫັນຊ້ຳ. ໂດຍ. ໂອ້. ອໍ ເພິ່ນເມືອຄອບພໍ່ບ້ານບໍ່ກີ້ນີ້? ແມ່ນ. ເອົາເລື່ອງຄອບພໍ່ບ້ານເດີ. ຂອງພໍ່ບ້ານກະເພິ່ນບໍ່ໄດ້ມີເບີຖອກເບີໂທເນາະ. ໂອ້ ໂດຍ ຢູ່ຫຍັງ ຄືວ່າແລ້ວ ຈຸເຮົາເຂົ້າມານີ້ກໍຍັງບໍ່ໄດ້ບອກກ່າວເພິ່ນ ດຽວຊິບອກທາງອ້າຍລາວອີກທີກ່ອນ. ເອີ ແນວນັ້ນບໍ່? ດີໆໆ ເຂົ້າໄປແລງເພິ່ນຊິບອກ. ເຮົາບໍ່ໄດ້ມີຫຼາກຫຼາຍນະ ມີແຕ່ປັນໄວ້ ເຮົາກໍພັກຜ່ອນນຳຫັ້ນນະ. ໂດຍ ຈະໄດ້ສ່ຳນີ້ໂອເຄຢູ່. ຄືວ່າແລ້ວ ຊຸມເຮົາກໍເຂົ້າມາຕະຫຼອດເດ້ ຢ້ານວ່າເພິ່ນທ້ວງເພິ່ນຖາມຫັ້ນນະ. ແມ່ນໆ. ເອີ ຄືວ່າຫັ້ນແຫຼະ ເຮົາຂໍໄວ້ກໍດີເດ້ ບໍ່ຫຼາຍ. ໂດຍ ແມ່ນ ເພາະວ່າຄວາມສະບາຍໃຈທັງນັ້ນທັງນີ້ ຈັກວ່າ ເອີ ຊ່ວຍແບບໃດ. ໂດຍ ເພິ່ນເປັນຮູ້ ເພິ່ນກໍດີໃຈຫັ້ນແຫຼະ ຄັນວ່າພື້ນຢ່າງໜຶ່ງກະສະແດງວ່າ ໂດຍ ເພິ່ນເຫັນເຮົາເຮັດນີ້ ແຕ່ວ່າເພິ່ນຍັງບໍ່ຮູ້ເຂດນີ້ເນາະ. ແມ່ນ ມັນກໍເປັນເຂດຫ່າງໄກສອກຫຼີກແດ່. ໂດຍ ແຖວເຂດນີ້ຄັນທຸກບໍ່ວ່າຢູ່ໃສ ເພິ່ນບໍ່ຢາກເຂົ້າໃນບ້ານເດ້ ຢູ່ໄຮ່ຢູ່ນາພີ້ໃດ. ໂດຍ ແມ່ນ ເປັນນີ້ກໍລີຢູ່ແຕ່ນາພີ້ແຫຼະ ບໍ່ມີເງິນຊ່ອຍໝູ່ເດ້. ແມ່ນ ຜູ້ບາງຄົນເຮັດຫຍັງຢູ່ໄຮ່ຢູ່ນາ ເພິ່ນວ່າ ຖ້າຂ້ອຍແຕ່ກີ້ຢູ່ນຳໝູ່ ເພິ່ນພັດມີ ໂຕບໍ່ມີເລີຍ. ໝູ່ທ່ຽວແຕ່ເກັບຫັ້ນເກັບນີ້ຕິ ນີ້ຢູ່ນາພີ້ແຫຼະ. ໂອ້ ລີກໍບໍ່ໄຫວຄືຂ້ອຍນີ້ກໍດີ ໄດ້ໂທລະສັບແຕ່ໂທ ເງິນເດີ ເງິນເດີ ຂ້ອຍວ່າອອກໃຫ້ແດ່ເດີ ເມືອຊິໃຫ້ດອກ. ເຮັດຈັ່ງໃດຊະ? ໂອ້ຍ ບາດນີ້ກໍຊິທົນຄັກຢູ່ ເສົາໄມ້ແດງ. ແມ່ນ ຄັກແລ້ວ ໄມ້ລາວນີ້ກໍຖືວ່າຮ້ອຍແລ້ວ. ແມ່ນ ຮ້ອຍດີ. ຮ້ອຍ ເຖິງເຮົາບໍ່ກົບນີ້ກໍຖືວ່າໂອເຄຢູ່ ໄມ້ງາມດີ. ແມ່ນລະ ສຳລັບຂະໜາດໄມ້ຂ້ອຍຊື້ກໍຍັງມີຕົວແຕກ ເຂົາກໍຍັງສຸດຢູ່. ຖືວ່າໄມ້ນີ້ຄັກແລ້ວ ຄັກແລ້ວ ເພາະວ່າສະເພາະແຕ່ຊື້ໄມ້ນີ້ກໍເບິດ 5 ລ້ານປາຍພຸ້ນໃດ໋ ພໍ່ຊ່າງເອີຍ. ເຮັດຊ້ຳຄ່າຊ່າງນະ. ເກືອບເລີຍລະ ແລ້ວກໍເຮົາບໍ່ໄດ້ລວມຄ່າໂຕທີ່ຈ້າງຄົນໄປຊ່ອຍອີກເດ້ ຈ້າງຄົນໄປຊ່ອຍ ຄ່ານ້ຳມົກນ້ຳມັນກໍຕົກຢູ່ 7-8 ແສນ ເອີຍ 7-8 ລ້ານພຸ້ນແຫຼະ. ເອີ ຂ້ອຍກໍໄດ້ເທື່ອລະລ້ານສອງລ້ານ ກໍຈັກເຮັດອັນໃດ ຄິດໄປຫາໂຮມກັນກ່ອນ. ໂດຍ ໄດ້ເອົາໄປກ່ອນ ໄດ້ຄ່ອຍໄປນີ້ແຫຼະວ່າ. ໂດຍ ລາວເອົາໄມ້ຢູ່ຫັ້ນບໍ່? ເບິ່ງ ໄປເບິ່ງກັນເດີ ໄປເບິ່ງກັນ ພີ່ນ້ອງເອີຍ ລາວເອົາໄມ້ໃນໜອງຂຶ້ນເນາະ ເບິ່ງກ່ອນ. ຫຍັງອະ? ເຮີ ເອົາໄມ້ໜີບກັນ. ໂອ້ ຂຶ້ນຈາກນ້ຳບໍ່? ເອີ ອັນນີ້ມັນຕິດກັບເປືອກເນາະ ເຈົ້າກໍເລີຍເອົາແຊ່. ຕັດໄດ້ ຕັດ ໄດ້ຢູ່ດອກໂຕນີ້ ໂຕໝ່ອງນີ້ມັນບໍ່ນັ້ນ ເຮົາກັນ ເອີ ໂຕນັ້ນ ເຕັມ ໄມ້ມັນອຶດເນາະ. ໂດຍ ໂອ້ ຄັກແລ້ວໄມ້ນີ້ນະ ໄປຢ້ານມອດ. ໂດຍ ໃສ່ນະ ສ່ວນໃດໄມ້ຍາງມັນກໍບໍ່ປານໃດດອກ. ອຶບ ຍາມລາໄປມັນກໍແຫ້ງດອກ ຍາກ ອຶບ ປຽກເບິດລະ. ຈັກໂຕຢູ່ນີ້ນະ? ຫ້າໂຕ. ຄ່ອຍເດີ ຄ່ອຍເດີ. ອໍ ເຈົ້າເມືອບ້ານ ເຈົ້າເມືອແຈ້ງທາງພໍ່ບ້ານເພິ່ນໄວ້ບໍ່? ເອີ ຄອບສັ່ງມານອນພີ້ນະ. ອໍ ອັນນັ້ນເຈົ້າກໍບອກເພິ່ນນຳນີ້ເດີວ່າ ທາງທີມງານເຂົ້າມາຊ່ອຍມາຫຍັງຫັ້ນແຫຼະເດີ. ເອີ ເມືອຄອບເພິ່ນແດ່ ຢ້ານວ່າເພິ່ນບໍ່ຮູ້ຫັ້ນນະ ວ່າເພິ່ນເຂົ້າມາຫຍັງຄູ່ມື້ຄູ່ເວັນຫັ້ນນະ ຄືເຂົ້າມາຫຼາຍແທ້ຫັ້ນນະ. ໃຫ້ເພິ່ນຮັບຮູ້ນຳວ່າມີການຊ່ອຍເຫຼືອຢູ່ນີ້ເດີ. ຢ້ານວ່າເພິ່ນຖາມຫັ້ນນະ ບໍ່ໄດ້ເດ້ ເຂົ້າມາຫຍັງ ເຂົ້າມາແຊວໆ ເອົາຕຳຫຼວດທະຫານມາຈັບບໍ່ໄດ້ເດ້. ແລ້ວຈະເຂົ້າມາຄອບເພິ່ນວ່າ ໂດຍ ເອົາຄອບເບິ່ງ ຄອບເພິ່ນໄວ້ນຳກໍດີ. ວ່າ ບໍ່ພໍ້ເພິ່ນຊ້ຳ ມື້ແລງມື້ຊິເຂົ້າ ເອີ ເຂົ້າໄປບອກເພິ່ນ. ຢູ່ນີ້ບໍ່ ເຈົ້າສອນປາວານນີ້ນະ ຫຼາຍບໍ່? ຫຼາຍ ເອົາ ເອົາລະ ເອົາຂຶ້ນມາກ້ອຍກິນດູ. ບໍ່ໄດ້ແລ້ວ ປາເຂົາ ປາເພິ່ນບໍ່? ເອີ ເຈົ້າຄືບໍ່ປ່ອຍຊະ? ໃຊ້ໜອງເຈົ້າເດ້? ໜອງບໍ່ມີ. ເອີ ຜູ້ ພີ່ນ້ອງເອີຍ ສົມເພິ່ນຢາກໄດ້ຢູ່ເດ້ ແນວນີ້ກໍຜູ້ຊ່ອຍເພິ່ນກໍມີກຳລັງໃຈຢາກຊ່ອຍຢູ່ດອກ ພີ່ນ້ອງເອີຍ. ໄປເລີຍ ເອົາ ເອີ ອ່ອນເດ້ຕົວນີ້ນະ. ເອີ ເອົາທາງນີ້ມາ ເອີ ຕູດໄປໃຫ້ມັນຄຸງພຸ້ນເລີຍ. ໃຊ້ລອຍລົງເລີຍບໍ່? ເລິກເລີຍ ມຸດເອົາເລີຍ. ແມ່ນເບິດລະບໍ່? ຍັງອັນໜຶ່ງ ໄມ້ຫາ. ພໍ່ເຈົ້າວ່າສີ່ໂຕ. ນີ້ ໂອ້ ມີຫ້າອັນ. ໂອ້ຍ ເນາະ. ປຽກແລ້ວຜູ້ນີ້ ໃຊ້ ຊ່ອຍກັນ ຊ່ອຍກັນ. ສະອອນແຕ່ໄມ້ແຫຼະ ຍາວຄັກກະລີເນາະ. ປ້າ ຕະກີ້ວ່າຄັນແນວອັນນັ້ນຊິຕັດຄັນແລ້ວນີ້ນະ. ໂດຍ ພາເຂົາໄມ້ຕິ. ເອີ ເອີ ອຶບ ເອີ ເພິ່ນວ່າຊິໄປຂີ່ລົດໄຖກ່ອນເພິ່ນນະ. ແນ່ ເພິ່ນມາເພິ່ນບໍ່ໄດ້ຂີ່ລົດ ເພິ່ນໄດ້ຍໍໄມ້ ເຫັນບໍ່? ຢູ່ຖຽງບໍ່ມັກ ໄດ້ຍໍໄມ້ຊັບ. ໄປຂຶ້ນຊົງຕົວນີ້ກ່ອນ. ຈັກວ່າຊິຫັກບໍ່ຈັກນີ້ເນາະ. ບໍ່ຫັກບໍ່? ບໍ່ຫັກ ເຊື່ອ 100% ໂລດ. ມີແຕ່ວ່າຮ້ອຍເຈົ້າຮະ. ເຊືອກກໍບໍ່ໄດ້ມັດ ຄ່ອຍໄປເດີ. ຂຶ້ນ ຂຶ້ນ ຄ່ອຍເດີ ຄ່ອຍເດີ. ເຈົ້າຂັບລົດໄຖເປັນບໍ່? ໂອ້ ແມ່ນບໍ່? ຂັບແມ່ ເອົາ ຂັບແມ່. ເອີ ໂອ້ ບໍ່ທຳມະດາເດ້ຊັ້ນ. ຄ່ອຍເດີ ຄ່ອຍເດີ. ໄປ ລະວັງໄມ້ດີດເດີ. ໂອ້ ພີ່ນ້ອງ ໄປ ຄ່ອຍໆ ຄ່ອຍໆ. ໂອ້ຍ ໄມ້ຕົວນີ້ເບືອບໆແທ້ນີ້ ເປັນຕາຊິຫັກແທ້. ຢ່າໄປ ຢ່າໄປ. ອຶບ ຄ່ອຍເດີ ຄ່ອຍເດີ. ໄດ້ ພີ່ນ້ອງເອີຍ ເປື້ອນເບິດ. ຄ່ອຍເດີ. ເອົາລົງຂ້າງໃດ? ຂ້າງນີ້ບໍ່? ຫຍັບແມ່ເຈົ້ານະ ນ້ອງເອິງ. ຄ່ອຍເດີ ຄ່ອຍເດີ. ເອົາໃຫ້ຜູ້ຢູ່ກາງວາງກ່ອນ. ອຶບ ເຈົ້າຂັບລົດເປັນອີ່ຫຼີບໍ່ເຈົ້າ? ເວົ້າຄືຊື່ນະ. ແມ່ນບໍ່? ຕົວະ ໂອ້ຍ ຕົວະ ເອົ້າ ຖ້າເບິ່ງເນາະ. ໂອເຄ ຂ້ອຍຊິຖ້າເບິ່ງເດີ. ຂ້ອຍຊິຖ້າເບິ່ງເຈົ້າຂັບລົດເດີ. ບໍ່ໄດ້ເປັນ. ເປັນເນາະ. ໂອ້ ຢູ່ແຕ່ເຫິງບໍ່ເຫົ່າເນາະ. ໂອ້ຍ ໂດຍ ສະບາຍດີ ສະບາຍດີ ທັງນ້ອງບີເພິ່ນ ພີ່ນ້ອງ. ໂອ້ ເປັນແນວໃດ ເພິ່ນຢູ່ຢູ່ບໍ່? ຢູ່ຢູ່ເນາະ. ກຳລັງຕັດຟືນລົງເຕົາ. ໂອ້ ຄັກນະ. ໄມ້ໃສ່ນີ້ບໍ່? ໄມ້ແກ່ມາແຕ່ໜອງ. ໂອ້ ໄມ້ທີ່ເຈົ້າເວົ້າຫັ້ນບໍ່? ແມ່ນ. ເບິດແລ້ວບໍ່ບັດນີ້? ເບິດແລ້ວຢູ່ໜອງ. ຍັງຢູ່ໃສອີກບັດນີ້? ຕິດລົດໄຖຫະ. ຮະ? ເດີນໜຶ່ງແລ້ວບໍ່? ແຕ່ວ່າຂັບເປັນບໍ່? ໂອ້ ຂັບລົດໄຖເປັນ. ເຈົ້າຂັບເປັນບໍ່ນ້ອງບີ? ເປັນນັ້ນແຫຼະ. ຄືໄອ້ໄຂ່ ຄັນບໍ່ເປັນນີ້ອາຍນ້ອງມັນເດ້. ອາຍເລີຍບໍ່? ອາຍເລີຍເດ້ນີ້. ເປັນໄດ້ໄປຫຼິ້ນບຸນ? ມ່ວນ ມ່ວນ. ໄດ້ຫຼິ້ນໄດ້ເຮັດຫຍັງແດ່ມື້ຄືນ? ໄດ້ຫຼິ້ນໝາກກຸ້ງໄກ່. ຫຼິ້ນໝາກກຸ້ງໄກ່. ໂອ້ ໄດ້ເງິນມາແບ່ງກັນ. ມາແບ່ງກັນ. ເບິດ ຫຼິ້ນໝາກກຸ້ງໄກ່ ເບິດໂຕ ບໍ່ມີພໍກີບເລີຍ. ເບິດໂຕເລີຍ. ເບິດແລ້ວກໍມາ. ເບິດເທົ່າໃດໄປຫຼິ້ນນະ? ໝົດ 10,000. ໂອ້ ແຕ່ວ່າຊິເອົາເງິນໄປຊື້ກິນ. ຫຼິ້ນໄດ້ບໍ່ຄັບບໍ່ຢາກ. ຫຼິ້ນໄດ້ບໍ່ຢາກ. ໄປ ໄປຊະເນາະພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ວ່າຊິຖ້າເບິ່ງເພິ່ນຂັບລົດ ເພິ່ນກໍເວົ້າຂີ້ຕົວະຊື່ໆ. ໂອ້ ຂີ້ຕົວະ ຖ້າເບິ່ງໂລດ. ແມ່ນອີ່ຫຼີບໍ່? ເອົາເບິ່ງ ເບິ່ງ ເບິ່ງ ເອົາເບິ່ງກ່ອນ ເບິ່ງກ່ອນ. ຂໍເບິ່ງກ່ອນໜ້ອຍໜຶ່ງ. ຂໍເບິ່ງກ່ອນເນາະ. ຂໍເບິ່ງກ່ອນ. ເປັນອີ່ຫຼີບໍ່? ເປັນເນາະ. ເປັນ. ລອງເບິ່ງເນາະ. ເອົາຂຶ້ນຂັບໄດ້ໄໝ? ເວົ້າໄປແລ້ວ ຈັບໄປນຳຊື່ໆ ຈັກ ເນາະ. ໂອ້ຍ ເວົ້າຄືຊື່ນະ ຖອຍຫຼັງບໍ່ໄດ້. ມັນກະຂັບ ຊ່ຳຂັບບໍ່ເປັນແລ້ວ ຖອຍຫຼັງບໍ່ໄດ້. ເວົ້າຕົວະກັນນີ້. ເອົາຊະເນາະ ດຽວຖ້າຕິດຕາມເບິ່ງໃນຊ່ອງນ້ອງວີເພິ່ນເດີ ຊະເດີພີ່ນ້ອງເດີ. ໄປ ສະບາຍດີເດີ. ໂດຍ ໄປ ສະບາຍດີເດີນ້ອງວີເດີ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ພົບເຈີກັນໃນຄລິບໜ້າເດີ. ສະບາຍດີ.